ໃສ? ປ້າ ສະບາຍດີປ້າລຸງ ສະບາຍດີ ສະບາຍດີພີ່ນ້ອງຈ້າ ທັກທາຍສະບາຍດີພີ່ນ້ອງຍາມເຊົ້າເດີ. ຕອນນີ້ກໍຢູ່ເຮືອນແມ່ແກ້ວຄືເກົ່າພີ່ນ້ອງ ກັບຄຸນພໍ່ນະຮະ. ວັນນີ້ຈະລົງໄປສາລາກາງບ້ານກ່ອນພີ່ນ້ອງ. ມື້ນີ້ມີບຸນ ບ້ານເຮົາຊິເຮັດບຸນຊຳຮະບ້ານພີ່ນ້ອງ ບຸນສູດຊຳຮະບ້ານ. ເອົາໄວ້ເທິງນະພໍ່ ອັນນີ້ນະ ໄວ້ຂ້າງໆເຈົ້ານີ້ ເຈົ້ານັ່ງນີ້ ຖືເອົາ ມັນຊິອັນຂວາມນ້ຳຫອມ ແລ້ວກະຕົ້ນກະສອງຕົ້ນ ແລ້ວກະໝາກຫີນ ກໍ່ຝາຍ ແລ້ວກະທຽນຮອບຫົວຂ່າຄີງ ແລ້ວກະຈະມີກໍ່ ອາຫຍັງ ກໍ່ຝາຍຫັ້ນນະພີ່ນ້ອງ ເນັ່ງບ້ານ ແລ້ວກະວ່າອັນນັ້ນເນາະ ອັນຝາຍວ່າ ຝາຍ 7 ເສັ້ນ ເປັນຫຍັງກໍ 7 ວາ 7 ເສັ້ນ ຝາຍວ່າ 7 ເສັ້ນ ຜູ້ລະວາ. ມາ ເຮົາກໍຕຽມໂຕແລ້ວພີ່ນ້ອງເອີຍ ລົງໄປເບິ່ງກັນເລີຍວ່າມີຫຍັງແດ່ລະຢູ່ໃນບ້ານ. ຫາກບໍ່ທັນລະມີຫຍັງຫຼາຍເນາະພໍ່ ເພາະວ່າເພິ່ນຊິສູດຕອນແລງບໍ? ຕອນແລງຕອນບ່າຍພີ່ນ້ອງເພິ່ນຊິສູດ. ຕອນນີ້ເຮົາກຳລັງກະກຽມ ບ່າຍ ເລີ່ມແຕ່ບ່າຍ ຕອນບ່າຍເນາະ ມື້ອື່ນໃສ່ບາດເນາະ ໃສ່ບາດແລ້ວ ໄປຊຳຮະບ້ານ. ສັນເພນແລ້ວບໍ່ເພິ່ນສູດ? ເພິ່ນມາລວມເນາະ ຍາພໍ່ເພິ່ນມາແລ້ວກໍມາລວມຕົວກັນນະ ສັນເພນພີ່ນ້ອງເອີຍ ແລ້ວກໍເພິ່ນກໍເລີ່ມສູດ. ໄປ ໃຫ້ພໍ່ໃຫຍ່ຂັບ ເພາະຈະເປັນຄົນຂັບ. ເຮົາຍັງຊິໄປເອົານີ້ລົງໄປໄວ້ ແລ້ວເຮົາກໍໄປຊື້ ເຮົາຈະໄປຊື້ຝາຍກໍ່ໜຶ່ງ. ເຮືອນນັ້ນນະ ເຮືອນໃຜ? ໄປຊື້ເຮືອນ ໄປຊື້ເຮືອນຍາໂຍພຸ້ນແຫຼະ. ໄປພີ່ນ້ອງ ບັດນີ້ຄຸນພໍ່ເປັນໂຊເຟີຂັບລົດ. ມີກອງບຸນຢູ່ບໍ່ພໍ່? ມີແລ້ວ. ກອງບຸນເຖີເນາະ. ມີກອງບຸນນຳພີ່ນ້ອງເອີຍ. ບຸນກໍຕ້ອງມີກອງບຸນເລີຍ. ບຸນຊຳຮະເນາະ. ບຸນສູດຊຳຮະບ້ານ. ຄືຕາວັນ ຕາວັນ ຕາວັນ ເອົາຕາວັນ ຈັບຊ່ອຍບ້ານແມ່ລູກ. ກ້ອງກໍບໍ່ຄ່ອຍດີປານໃດພີ່ນ້ອງເອີຍ ມັນກໍສັ່ນດອກແດກດອກແດກດອກແດກ. ເດ ຮອດແລ້ວພີ່ນ້ອງ. ນີ້ແຫຼະ ນີ້ແຫຼະ ຈອດນີ້ແຫຼະ ໃກ້ໆກັບເຮືອນນ້ອງດາວ ໃກ້ເຮືອນນ້ອງດາວ ອັນນີ້ເຮືອນນ້ອງດາວ. ກໍຈະມີເປັນຕົ້ນພີ່ນ້ອງ ມີຕົ້ນເງິນເນາະ ແລ້ວກໍຈະມີ ເອີຍ ລືມ ຝາຍສາວສຸລີຢູ່ໃສວະ? ນີ້ຫ້ອງການບ້ານພີ່ນ້ອງ. ຜູ້ເຖົ້າເພິ່ນກະຊິຫໍ່ໝ້ຽງພີ່ນ້ອງ ເຄື່ອງຮ້ອຍບໍ່ຈັກ ຫໍ່ໝ້ຽງຫໍ່ໝາກ ແລ້ວກະເຮັດຕົ້ນ ເຮັດຂັນໝາກເບັງ ເຮັດຜັກ ເຮັດຂັນໝາກເບັງໃຫຍ່. ບ້ານນ້ອງດາວໃກ້ໆ ນ້ອງດາວຈັກເພິ່ນໄດ້ຫຼືຍັງ ຕົ້ນຫຍັງກໍໄດ້. ລິຂະສິດນຳເດີ ພັກໄວ້ນຳ. ໄຄຢູ່ດອກ ແບບມັນຢູ່ໄກ ຄັນເຮົາເວົ້າມັນກໍບໍ່ເຂົ້າປານໃດ ເປັນສຽງເຮົາ ມັນເປັນສຽງໜ້ອຍໆບໍ່? ເດັກໆກໍເອົາມາເບິດສຸຄົນ ມັນໃກ້ເຮືອນເພິ່ນເດ້. ນ້ອງມະນາວກັບນ້ອງເຕີຍ ເຕີຍ ມະນາວ ສະບາຍດີປ້າລຸງເອົາລູກ. ວ້າວ ນ້ອງດາວ ນ້ອງໄຂ່ມຸກ ສະບາຍດີປ້າລຸງເລັວ ມະນາວເດ້. ລົງມາຊື້ຂະໜົມເດ້ນີ້ ຊິໄດ້ຍ່າງຄືບໍ່ຈັກຕາວັນເຮົາ ພໍ່ໃຫຍ່ເອົາລົດໄປ ເຮົາຍ່າງຄື ກຳລັງອັນ ຕອນບ່າຍ ຕອນໃດ? ຕອນບ່າຍເນາະ. ເພິ່ນສັນເຂົ້າຕອນເພນ ຕອນເພນກໍລົງມາເພນ ລົງມາຈັ່ງ ລົງມາເພນ ມີແນວກິນລົງມາເພນຢູ່ບໍ່? ເຮົາບໍ່ໄດ້ເຮັດ ແມ່ວ່າເຮັດມື້ເຊົ້າເອົາລະ. ມື້ເຊົ້າຍັງຊິເຮັດ ເຮົາໄປຕະຫຼາດບ້ານດ່ານມື້ເຊົ້ານີ້ ຍັງບໍ່ມີໄປສັ່ງ ວານນີ້ບໍ່ທັນຕະຫຼາດ. ອ້າວ ໄປຊື້ເນື້ອໝູກັບປາດຸກໂລໜຶ່ງ ແມ່ນ ອອມປາດຸກ ມື້ເຊົ້າຍັງຊິເຮັດ ມື້ເຊົ້າກໍ ເຂົາເຈົ້າວ່າເອົາຊີ້ນຢູ່ເດ້ ເຂົາເຈົ້າຄາຊີ້ນ ເຮົາບໍ່ຢາກຊີ້ນ ມື້ເຊົ້າ. ຝາຍແມ່ນເຮົາ ວ່າແຂນໃຜແຂນມັນພີ່ນ້ອງ ວ່າແຂນໃຜແຂນລາວ ແລ້ວກໍເອົາມາຜູກ ແຕ່ລະເຮືອນມີຈັກຄົນ ວ່າເບິດຄູ່ຄົນໃນເຮືອນນັ້ນແຫຼະພີ່ນ້ອງຈ້າ. ຄືລົມເຢັນແທ້ບັດ. ນັ້ນແຫຼະ ແຮ່ງສຳບາຍ. ຍັງອີກບໍ່ເອີຍ? ຍັງຫຼາຍເຕີບບໍ່? ກະກຽມມາເດີ ອັນນ່າ ໂຊກໄຊເອີຍ ກຽມເດີ ເປັນຜາເຮົາແຫຼະເອົາມາ ເປັນຜາ ເປັນຜາ ເປັນປືນເຮົາ ປືນແກັບປືນຫຍັງເຮົາຫັ້ນແຫຼະ ບ່ອນທີ່ເຮົາເກັບໂຮມໄວ້ນະຢູ່ໃສ ເອົາມານີ້ເດີ. ອັນນັ້ນມີໝໍລຳນັ້ນຢູ່ບໍ່? ໝໍລຳເລື່ອງລຳຫຍັງອັນນີ້ ເປີດໃຫ້ເພິ່ນຟັງແດ່ ໝໍລຳເລື່ອງນັ້ນ ຜູ້ເພິ່ນມັກກໍມັກແທ້ໆໄດ໋. ເບິດເທົ່ານີ້ເດີ ຊິຂ່າວຄາວໃຫ້ ຈັກໜ້ອຍ 10 ໂມງເຄິ່ງ 10 ໂມງເຄິ່ງຈັ່ງຊິມາເວົ້າເດີ. ເຂົ້າເບິ່ງໂລດ. ເຂົ້າມາເອົາລົງໂລດ. ຝ້າຍກະຜູກເອງໂລດເດີ ຝ້າຍກະຜູກເອງໂລດເດີ ບໍ່ຕ້ອງຍາກຜູ້ເຖົ້າ ໃຫ້ເອົາມາລະຜູກເອງໂລດ. ເຮົາກໍບໍ່ໄດ້ມາຫຍິບຂັນໝາກເບັງເນາະ ເຮົາມາຫຍິບແຕ່ແມ່ຊ່ອຍແມ່ ບໍ່ໄດ້ໄປໃສລະມາເຮັດໂລດໃກ້ໆ ໄດ້ບຸນໄດ້ກຸສົນເຍອະນະ. ດຽວໜູ ເອົາ ຄືມືດແທ້. ໄປຫາຫຍິບຂັນໝາກເບັງຊ່ອຍຜູ້ເຖົ້າຮຽນໄວ້ ເອົາໂທລະສັບກັນ ມາເຮັດຊ່ອຍກັນພີ່ນ້ອງເອີຍ. ເຮົາກໍເອົາຂາຕັ້ງກ້ອງມານຳ ແລ້ວແຫຼະພີ່ນ້ອງເອີຍ ຄັນນີ້ ໄດ້ຜູກຝ້າຍບາດນີ້. ເອົາຜູກ ຜູກ ນ້ອງດາວແຫຼະຜູກ ເດ້ ຕໍ່ນີ້ໝ່ອງມັນວ່າງໆນະເປີ້ ໃຜວ່າງກໍມາຊ່ອຍກັນພີ່ນ້ອງເອີຍ. ເອົາ ຜູ້ເຈົ້ານະແມ່ໃຫຍ່ ຜູ້ເຖົ້າເພິ່ນກໍກຳລັງເຮັດຂັນໝາກເບັງ ອັນນີ້ເມືອດອກ. ລະວັງລົດລູກ ພາເດັກໆໄປຊື້ຂະໜົມກ່ອນພີ່ນ້ອງເອີຍ. ໂອ້ ນ້ອງຕາວັນກັບນ້ອງມະນາວ. ຮ້ານອາດຳ ເຮັດຫຍັງກິນ? ອ້ອມຫົວຕານຫົວພ້າວ ເອົານະແມ່. ເຮ ເຈົ້າວ່າຢາກອັນນີ້ ນີ້ໆໆ ເລຫາວະ ບໍ່ແຫຼະ ລົງມາແລ້ວບໍ່ເອົາ. ຕາວັນ ມະນາວເອົາຫຍັງລູກ? ມະນາວນະເອົາຂະໜົມຫຍັງ? ເອົາດີໆ ເອົາໂຕທີ່ມັກ ດຽວໄວ້ຈັບເອົາ ດຽວປ້າຊິຈ່າຍໃຫ້. ນົມປ່ຽວມາໃຫ້ຍາຍກິນກ່ອນ. ຕິໂທ ອົາຫຍັງ? ເອົາແນວນີ້ບໍ່? ເອົານຳແມ່ ເອົາໃນນົມປ່ຽວ ຜູ້ຈື່ເອົາ ນົມປ່ຽວນະຮະ ນີ້ນົມປ່ຽວ ກິນນົມປ່ຽວບໍ່ເຈົ້ານະ? ໄປ ນົມປ່ຽວກໍເອົາ ຂະໜົມກໍໄປເອົາພຸ້ນ. ມະນາວເອົາໂຕນັ້ນບໍ່ລູກ? ເອົາອີກແດ່ຫໍ່ໜຶ່ງ ມັນຈະຄູ່ກັນກິນ ຈັກໜ້ອຍອະນຸຍາດ. ເອົາອີກແດ່ແມ່ ມື້ໜຶ່ງເຂົ້າຮ້ານເທົ່າໃດເທື່ອ ເບິດມື້ເບິດເວັນ ໂພດໂພ. ເອົາເລືອກທ່ອນ ເລືອກ ຍ່າງພີ່ນ້ອງ ບັດນີ້ຊື້ແນວກິນຂຶ້ນມານຳເປັນພວງ. ໂອ້ຍ ເມື່ອຍບໍ່ຕາວັນ? ຍ່າງອອກກຳລັງກາຍ. ພໍ່ໃຫຍ່ເພິ່ນເອົາລົດໄປຂົນກອງບອກກອງບຸນເນາະພີ່ນ້ອງ ເຮົາກໍເລີຍຍ່າງຂຶ້ນມາບັດນີ້. ຕະກີ້ພາກັນຂີ່ລົດກັບຄຸນພໍ່ ຂາຂຶ້ນມາກໍຍ່າງຂຶ້ນບັດນີ້ພີ່ນ້ອງ. ມີແຕ່ຜູ້ເຖົ້າ ມີແຕ່ຜູ້ເມື່ອຍ ເປັນເມື່ອຍເປັນອິດ. ເບິ່ງ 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 ແດດ ໂອ້ ແມ່ໃຫຍ່ ແມ່ໃຫຍ່ກຳລັງຊິລົງ. ແນ່ ລືມແຜ່ນ້ຳກິນ. ຍ່າງຕາວັນຍ່າງ ໜ້າແຫຼເບິດແຫຼະ. ມື້ນີ້ຊ້ຳບາດແດດແທ້ພີ່ນ້ອງເອີຍ ໄຄແຕ່ເຮົາບໍ່ໄດ້ໄປດຳນາມື້ນີ້ ເດັກນ້ອຍກໍບໍ່ໄດ້ໄປຈັກຄົນ ມີແຕ່ຜູ້ເຈັບຜູ້ເມື່ອຍແຫຼະ. ຜູ້ໜຶ່ງໄຂ້ ຜູ້ໜຶ່ງເຈັບມົດລູກ ເລີຍພັກມື້ນີ້ ຊຸເພິ່ນກໍໄດ້. ໃຜຢູ່ເຮືອນ? ຈັກ ໄປ ເອົານີ້ ເອົາໄປໃຫ້ແມ່ໃຫຍ່ກິນ ນີ້ ໄປເອົາຍັງໄງ? ຈັກ ໄປພຸ້ນ ໄປ ແລ້ວຂອງເຮົາຈະໄປໃສກໍໄປ. ວ່າທຳອະໄລ? ໂອ້ຍ ແຕ້ມໜ້າ ປ້າ ນ້ອງໄຜ່ວັນນີ້ໄມ່ໄປຫາເງິນນະ. ໃສ່ໄປຫາເງິນມາປັນເອື້ອຍໃຊ້ດີກວ່າ. ປ້າໄປເອົາມາ ຈ້ຳໃຫ້ປ້າຊິມແດ່. ແມ່ໃຫຍ່ກໍນອນ. ເປັນຈັ່ງໃດແມ່? ລຸກຂຶ້ນມາຊິ. ວັນນີ້ອາການເປັນຍັງໄງ? ກິນ ເອົາຊື້ນົມປ່ຽວ ກິນນົມປ່ຽວກະ ເຈົ້າກໍຢ່າກິນເບິດບາດດຽວກ່ອງໜຶ່ງ ເຈົ້າກໍແທງກ່ອງໜຶ່ງກ່ອນ ເຈົ້າກໍດູດນຳຕາວັນ. ຈັກໃຜເປັນຄົນເອົາມາໃສ່ຕາວັນແກ້ວອັນນີ້ ວ່າແກ້ວອັນນັ້ນນະ ຂໍນຳເຂົາ ເຂົາໄປເອົາຢູ່ໂຮງຮຽນລະ ໂອ້ ຖ້າລະໃຫຍ່ຊ້ຳ ແມ່ມີຊ້ຳ ປາກເດ້ ຫາກະຫວານໜ້ອຍໜຶ່ງ. ປ້າເມືອກ່ອນເດີ ຢ້ານອ້າຍຫິວເຂົ້າ. ປ້າເມືອ ເມືອກໍມາ ກໍວ່າເມືອລາ. ເມືອກໍມາ ຊິຢູ່ຫຍັງ? ເມືອປູກໝາກນະ ຕັດອັນນັ້ນ ທຳຄວາມສະອາດໜ້າບ້ານເດ້ ເຂົາຊິ ສົ້ມເບິດ. ນົມປ່ຽວນະກິນໄດ້ຢູ່ ກໍຢ່າກິນຫຼາຍ. ສີຂຽວເປັນຜົນລະໄມ້ລວມ ໂຕນັ້ນແຮງສົ້ມແຮງ. ກິນສີຂຽວນະ ຫາກສີຂຽວມັນເປັນຜົນລະໄມ້ລວມ ຜົນລະໄມ້ລວມກິນໝົດທຸກໝາກ. ກິນໂລດ ໂຕໃດກໍໄດ້ ໝາກຫຍັງກໍໄດ້ ເອົາໄປປູກໂລດ. ເອົາໃຫ້ໄປເຈົ້ານະ ໃຫ້ໝູ່ມາປູກ. ຍ່າງຂຶ້ນມາກັບນ້ອງຕາວັນ. ຢ່າພ້າວແທງໂລດ ແທງກ່ອງດຽວກ່ອນ ຢ່າກິນບໍ່ເບິດ. ອ້າວ ຢາກກິນສີຊົມພູ.